ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພະຄຳຂອງພະເຈົ້າ, ສືບຕໍ່ຢູ່ໃນ 1 ຕີໂມທຽວ ບົດທີ 3 ຂໍ້ທີ 14 ຫາບົດທີ 4 ຂໍ້ທີ 16 ຊຶ່ງຢູ່ໃນພະຄຳພີໃນນີ້ຈະເວົ້າກ່ຽວຂ້ອງກັບເລື່ອງການປົກປ້ອງຄວາມຈິງໃນຄຣິສຕະຈັກ. ປົກປ້ອງຄວາມຈິງໃນຄຣິສຕະຈັກ ພີ່ນ້ອງ. ເປັນຫຍັງການປົກປ້ອງຄວາມຈິງໃນຄຣິສຕະຈັກຈຶ່ງເປັນເລື່ອງຈຳເປັນສຳລັບຜູ້ນຳຄຣິສຕະຈັກ, ສຳລັບຄຣິສຕຽນທັງຫຼາຍ? ດັ່ງທີ່ຂ້ານ້ອຍໄດ້ເວົ້າໃນບົດຕົ້ນໆນັ້ນ ພີ່ນ້ອງເນາະ, ໃນບົດຕົ້ນໆນັ້ນ ວ່າພະເຈົ້າໄດ້ໃຊ້ເຮົາທັງຫຼາຍນີ້ເປັນຜູ້ປ້ອງກັນຮັກສາຂໍ້ລັບເລິກຂອງພະເຈົ້າ, ເປັນຜູ້ປົກປ້ອງລູກແກະຂອງພະເຈົ້າ, ບໍ່ພຽງແຕ່ລ້ຽງຢ່າງດຽວເນາະ ພີ່ນ້ອງ. ເໝືອນເຮົາໄປລ້ຽງສັດນີ້ແຫຼະ ໃຫ້ມັນແຕ່ກິນຫຍ້າ, ສັດຕູເສືອສິງຊິມາກັດ ມັນກໍຢ່າ, ງົວຄວາຍ ສະເປັນບ້ານເຮົາເນາະ. ເຊັ່ນດຽວກັນ ພີ່ນ້ອງ, ເມື່ອເຮົາຮູ້ວ່າສັດຕູຈະມາທຳລາຍລູກແກະຂອງພະເຈົ້າ, ເຮົາຈຳເປັນຕ້ອງໄດ້ມີການປົກປ້ອງ. ດັ່ງນັ້ນ ເຮົາຊິມາອ່ານພະຄຳຂອງພະເຈົ້ານຳກັນເນາະ ພີ່ນ້ອງ. ຂໍພີ່ນ້ອງມີໂອກາດໄດ້ເປີດຢູ່ໃນພະຄຳຂອງພະເຈົ້າ, ຢູ່ໃນພະຄຳພະເຈົ້າ 1 ຕີໂມທຽວ ບົດທີ 3 ພີ່ນ້ອງ. ຂ້ານ້ອຍຈະອ່ານຈາກຂໍ້ທີ 14 ເຖິງຂໍ້ທີ 16 ເນາະ, ໃຫ້ພີ່ນ້ອງໄດ້ເບິ່ງນຳກັນ. ພະຄຳຂອງພະເຈົ້າ 1 ຕີໂມທຽວ ບົດທີ 3 ຂໍ້ທີ 14 ເຖິງຂໍ້ທີ 16 ໄດ້ກ່າວດັ່ງນີ້. ເຮົາຫວັງວ່າເຮົາໄດ້ມາຫາພວກເຈົ້າໃນບໍ່ຊ້ານີ້, ເຮົາຈຶ່ງຂຽນຈົດໝາຍນີ້ເຖິງພວກເຈົ້າ ກໍເພື່ອວ່າ ຖ້າເຮົາຍັງຊັກຊ້າຢູ່, ຈົດໝາຍສະບັບນີ້ກໍຈະໄດ້ບອກພວກເຈົ້າໃຫ້ຮູ້ວ່າ ຄວນຈະບົວລະບັດຢ່າງໃດໃນຄອບຄົວຂອງພະເຈົ້າ, ຄືໃນຄຣິສຕະຈັກຂອງພະເຈົ້າ ອົງຊົງຊີວິດຢູ່, ທີ່ເປັນເສົາ ແລະ ເປັນຮາກຖານແຫ່ງຄວາມຈິງ. ເຮົາຕ້ອງຍອມຮັບເຖິງຄວາມຍິ່ງໃຫຍ່ ແລະ ຂໍ້ເລິກລັບແຫ່ງຄວາມເຊື່ອຂອງພວກເຮົາ ຄື ພະອົງໄດ້ຊົງປາກົດໃນສະພາບມະນຸດ, ໄດ້ຖືກຊົງສຳແດງໃຫ້ເຫັນເປັນຜູ້ຊອບທຳໂດຍພະວິນຍານ, ຊົງສຳແດງພະອົງເອງ, ຊົງສຳແດງພະອົງແກ່ພວກເທວະດາ, ມີຜູ້ປະກາດເລື່ອງພະອົງໃນທ່າມກາງພວກຄົນຕ່າງຊາດ, ມີຜູ້ທີ່ເຊື່ອຖືພະອົງທົ່ວທັງໂລກ ແລະ ຖືກຮັບຂຶ້ນສູ່ສະຫງ່າລາສີ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ ພີ່ນ້ອງ, ກ່ອນເຮົາຈະໄດ້ສຶກສາຖ້ອຍຄຳຂອງພະອົງນຳກັນ. ພະບິດາເຈົ້າ, ພວກລູກຂໍຍົກຍ້ອງໃຫ້ກຽດພະອົງ. ພະເຢຊູຄຣິດເຈົ້າ, ພວກລູກຂອບຄຸນພະອົງທີ່ຮັກ ແລະ ເມດຕາພວກຂ້ານ້ອຍທັງຫຼາຍ. ໂອກາດນີ້ຂໍພະວິນຍານບໍລິສຸດເຈົ້າຊົງນຳຖ້ອຍຄຳຂອງພະເຈົ້າທີ່ພວກຂ້ານ້ອຍຈະໄດ້ສຶກສາຮ່ວມກັນ, ໃຫ້ພວກຂ້ານ້ອຍໄດ້ເຂົ້າໃຈຢ່າງຖືກຕ້ອງ ແລະ ເຊື່ອຟັງຖ້ອຍຄຳຂອງພະອົງເຊັ່ນກັນ, ໃນພະນາມພະເຢຊູຄຣິດເຈົ້າ. ອາແມນ. ພີ່ນ້ອງ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນກ່ຽວກັບຫຼັກການສຳຄັນ ພີ່ນ້ອງ, ໃນການປົກປ້ອງຄຣິສຕະຈັກຂອງພະເຈົ້າ. ດັ່ງນັ້ນ ເຮົາຊິມາເບິ່ງຄຣິສຕະຈັກເນາະ, ຄຣິສຕະຈັກ ແລະ ຄວາມຈິງ ອັນທີໜຶ່ງ ຢູ່ໃນບົດທີ 3 ຂໍ້ທີ 14 ເຖິງຂໍ້ທີ 16. ຄຣິສຕະຈັກ ແລະ ຄວາມຈິງນີ້ ອາຈານໂປໂລໄດ້ໃຫ້ຕີໂມທຽວເຮັດໜ້າທີ່ສິດຍາພິບານໃນເມືອງເອເພໂຊ. ເພື່ອຫຍັງ? ເພື່ອປົກປ້ອງຄຣິສຕະຈັກ, ເພື່ອປົກປ້ອງຄວາມຈິງແຫ່ງຂໍ້ລັບເລິກຂອງພະເຈົ້າ. ພະເຈົ້າໃຊ້ຄົນຂອງພະເຈົ້າ ພີ່ນ້ອງ, ໃນການປົກປ້ອງທຸກຍຸກທຸກສະໄໝ ໃນຄວາມຈິງຂອງພະເຈົ້າ. ຖ້າພີ່ນ້ອງຄິດເຖິງສະໄໝເອລີຢາ ເອລີຊາ ເຊັ່ນດຽວກັນ ໃນສະໄໝພະຄຣິດ ມີຜູ້ທຳນວາຍປອມນີ້ຫຼາຍເນາະ, ສອນຜິດສອນພ້ຽນ, ເຜີຍພະວະຈະນະປອມ. ໃນປັດຈຸບັນນີ້ ພີ່ນ້ອງ, ໃນຄຣິສຕະຈັກຍຸກແລກຈົນເຖິງປັດຈຸບັນນີ້ກໍມີຫຼາຍ. ສະນັ້ນ ອີກເທື່ອໜຶ່ງ ຂ້ານ້ອຍເຄີຍເວົ້າຫຼາຍເທື່ອ ກໍຢາກເວົ້າກັບພີ່ນ້ອງອີກວ່າ ຖ້າເຮົາຢາກຮູ້ວ່າອັນໃດຈິງອັນໃດປອມ, ເຮົາຕ້ອງເອົາພະຄຳຂອງພະເຈົ້າມາເປັນສູນກາງ. ວ່າສອງ ເຮົາຕ້ອງມາເບິ່ງການຕີຄວາມໝາຍຂອງເຮົານີ້ ມີຄວາມໜ້າເຊື່ອຖື, ມີຂໍ້ມູນທີ່ໜັກແໜ້ນໜ້ອຍຫຼາຍພຽງໃດ. ຄຣິສຕຽນສ່ວນໃຫຍ່, ນັກປາດຄຣິສຕຽນ, ຜູ້ຮັບໃຊ້ສ່ວນໃຫຍ່ຍອມຮັບຫຼືບໍ່ເນາະ? ດັ່ງນັ້ນນີ້ ໃຫ້ຢູ່ທີ່ນັ້ນເພື່ອເປັນສິດຍານ, ເພື່ອດູແລຄຣິສຕະຈັກຂອງພະເຈົ້າ. ປັດຈຸບັນນີ້ເຊັ່ນດຽວກັນ ພີ່ນ້ອງ, ຄຣິສຕະຈັກຕ່າງໆໃນໂລກນີ້ ເມື່ອມັນເກີດຂຶ້ນ ມັນຕ້ອງມີຜູ້ນຳ, ມີສິດຍາພິບານ, ມີຜູ້ປົກຄອງ, ມີຜູ້ນຳຢູ່ທີ່ນັ້ນ. ສະນັ້ນ ຢູ່ໃນບົດທີ 3 ຂໍ້ທີ 14 ນີ້ ສອນຄຣິສຕະຈັກໃນເມືອງເອເພໂຊ ພີ່ນ້ອງ, ໃນເອເພໂຊ ຮູ້ວ່າຄວນປະພຶດຕົນຢ່າງໃດຢູ່ໃນຄຣິສຕະຈັກເນາະ, ໃຫ້ປະພຶດຕົນຢ່າງໃດໃນຄຣິສຕະຈັກ ເຮົາຕ້ອງຮູ້ເນາະ. ຖ້າເຮົາບໍ່ຮູ້ນີ້ ເຮົາຈະມີບັນຫາ ພີ່ນ້ອງ, ເຮົາຈະມີບັນຫາເນາະ. ສະນັ້ນ ເຮົາຈຳເປັນຕ້ອງໄດ້ຮູ້. ຢູ່ໃນຂໍ້ທີ 15 ຄວນບົວລະບັດຢ່າງໃດໃນຄຣິສຕະຈັກເນາະ ຂອງພະເຈົ້າ ເພິ່ນວ່າໃຫ້ເປັນຫີນເນາະ ໃຫ້ເປັນເສົາແຫ່ງຄວາມຈິງເນາະ. ຄຣິສຕະຈັກນີ້ເປັນເສົາແຫ່ງຄວາມຈິງເດ້ພີ່ນ້ອງ. ຄວາມຈິງຄືຫຍັງ? ຄືພະຄຳຂອງພະເຈົ້າ. ຄວາມຈິງຄືພະເຢຊູຄຣິດເຈົ້າເນາະ. ໃຫ້ຢູ່ເປັນຄວາມຈິງເນາະ ຢ່າເອົາເລື່ອງນອກພະຄຳຂອງພະເຈົ້າ ເອົາປະສົບປະການມາຢູ່ເໜືອພະຄຳພີເນາະ. ຂ້ານ້ອຍເຄີຍເວົ້າກັບພີ່ນ້ອງແລ້ວ ພະເຈົ້າສອນເຮົາ ໜຶ່ງ ຜ່ານພະຄຳພີ, ສອງ ພະວິນຍານພະເຈົ້າ, ສາມ ຜູ້ຮັບໃຊ້ພະເຈົ້າ, ສີ່ ປະສົບປະການ. ຢ່າເອົາປະສົບປະການມາເປັນນຳເບີໜຶ່ງ. ດຽວນີ້ຄຣິສຕຽນຈຳນວນຫຼາຍນີ້ໃຊ້ປະສົບປະການເໜືອ. ແນ່ນອນພີ່ນ້ອງ ພະເຈົ້າສອນເຮົາໂດຍຕົງ ໂດຍຜ່ານປະສົບປະການ ກໍບໍ່ໄດ້ຂັດຂ້ອງເລື່ອງນີ້ພີ່ນ້ອງ ແຕ່ຕ້ອງມີບ່ອນອີງຈາກພະຄຳພີ. ສະນັ້ນຢູ່ໃນຂໍ້ທີ 16 ພີ່ນ້ອງ ສອນໃຫ້ສອດຄ່ອງກັບຄວາມຈິງຢ່າງມີຫຼັກເນາະ. ເພິ່ນວ່າໃຊ້ພະຄຳຂອງພະເຈົ້າຢ່າງມີຫຼັກ. ຫຼາຍຄົນນີ້ກໍ ປັດຈຸບັນນີ້ ລາງເທື່ອບໍ່ໄດ້ໃຊ້ພະຄຳພະເຈົ້າແບບມີຫຼັກພີ່ນ້ອງ ຄິດແນວໃດ ໄດ້ຍິນຄົນເວົ້າແນວໃດກໍເຮັດໄປເນາະ ຊຶ່ງຂັດກັບຫຼັກຄວາມຈິງແຫ່ງພະຄຳຂອງພະເຈົ້າ. ດັ່ງນັ້ນພີ່ນ້ອງທີ່ຮັກທັງຫຼາຍ ຢູ່ໃນ 1 ໂກລິນໂທ ບົດທີ 3 ຂໍ້ທີ 16 17 ກໍໄດ້ບອກໄວ້ຢ່າງດຽວກັນ ແລະ ບົດທີ 6 ຂໍ້ 16 ເອເຟໂຊ ບົດ 2 ຂໍ້ທີ 20 22 ກໍໄດ້ບອກກ່ຽວກັບສິ່ງເຫຼົ່ານີ້. ສະນັ້ນພີ່ນ້ອງທີ່ຮັກທັງຫຼາຍ ຂໍເຮົາໄດ້ຄົ້ນຄວ້າເພີ່ມເຕີມເນາະ ຈາກຫຼັກຄຳສອນນີ້ ເພື່ອຫຍັງພີ່ນ້ອງ? ເພື່ອເຮົາຈະໄດ້ເຂົ້າໃຈເນາະ ຢ່າງຖືກຕ້ອງ ແລະ ຖ່າຍທອດຢ່າງຖືກຕ້ອງຕາມຄວາມຈິງທີ່ມີຫຼັກ. ອັນຕໍ່ໄປເດ້ພີ່ນ້ອງ ເຮົາຊິເຫັນວ່າມີການທຳນວາຍກ່ຽວກັບການລະຖິ້ມຄວາມເຊື່ອ ຢູ່ໃນບົດທີ 4 ຂໍ້ທີ 1 ເຖິງຂໍ້ທີ 5 ບົດທີ 4 ຂໍ້ທີ 1 ເຖິງຂໍ້ທີ 5 ເກີດມີການທຳນວາຍໄວ້ ໝາຍຄວາມວ່າຄົນໃນຍຸກສຸດທ້າຍນີ້ຈະມີການຫຍັງພີ່ນ້ອງ? ລະຖິ້ມຄວາມເຊື່ອເນາະ ລະຖິ້ມຄວາມເຊື່ອ. ດັ່ງນັ້ນພີ່ນ້ອງ ເຮົາຊິເຫັນວ່າບໍ່ແປກປັດຈຸບັນເນາະ ພະວິນຍານໄດ້ຊົງກ່າວໄວ້ວ່າ ໃຫ້ຮູ້ເນາະ ແຈ້ງວ່າ ຈະມີບາງຄົນປະຖິ້ມຄວາມເຊື່ອ ແລະ ຫັນໄປເຊື່ອຟັງພວກບັນດາວິນຍານຊົ່ວຮ້າຍເນາະ ພີ່ນ້ອງ ພວກບັນດາວິນຍານຊົ່ວຮ້າຍ. ສະນັ້ນເຮົາຊິເຫັນວ່າຫຼາຍຄົນເນາະ ເຊື່ອພະເຢຊູມາຕັ້ງແຕ່ພໍ່ແຕ່ແມ່ ເຊື່ອພະເຢຊູມາຕັ້ງແຕ່ນ້ອຍ ຮັບໃຊ້ພະເຈົ້າມາຫຼາຍປີ ໃນທີ່ສຸດເປັນໃດພີ່ນ້ອງ? ໄປຕັ້ງຄະນະໃໝ່ ຊຶ່ງຂັດກັບຫຼັກຄວາມເຊື່ອຂອງຄຣິສຕຽນ ຫຼືບາງຄົນອອກຈາກຄວາມເຊື່ອ ໄປເຊື່ອວິນຍານ ເວດມົນຄາຖາຕ່າງໆເນາະ ຊຶ່ງຜິດຫຼັກກັບຫຼັກຄຳສອນຂອງພະຄຳພີ. ຢູ່ໃນບົດທີ 4 ຂໍ້ທີ 2 ບອກວ່າ ຄຳສອນເຫຼົ່ານີ້ມາຈາກຄົນໜ້າຊື່ໃຈຄົດເດີພີ່ນ້ອງ. ຄົນໜ້າຊື່ໃຈຄົດ ໝາຍຄວາມວ່າຄົນບໍ່ຈິງໃຈເນາະ ເພິ່ນໃຊ້ຄຳຫຼິ້ນຄຳພີ່ນ້ອງເນາະ ຫຼິ້ນຄຳ ຄົນໜ້າຊື່ໃຈຄົດ ໝາຍຄວາມວ່າຫຍັງ? ທາງໜ້າແນວໜຶ່ງ ທາງຫຼັງແນວໜຶ່ງ ບໍ່ໄດ້ເວົ້າມາຈາກຄວາມຈິງໃນຫົວໃຈຂອງເຂົາ ແຕ່ເວົ້າມາເພື່ອຜົນປະໂຫຍດເນາະ. ຄົນໃນຄາວສຸດທ້າຍ ພະຄຳພີວ່າຈະຮັກເງິນ ຮັກຄວາມສະໜຸກສະໜານຫຼາຍກວ່າຮັກພະເຈົ້າເນາະ. ອັນນີ້ຂໍພະເຈົ້າເມດຕາເຮົາທັງຫຼາຍພີ່ນ້ອງເນາະ ຂໍພະເຈົ້າເມດຕາເຮົາທັງຫຼາຍ. ແລະ ບົດທີ 4 ຂໍ້ທີ 3 ຫ້າມບໍ່ໃຫ້ເອົາກັນເປັນຜົວເປັນເມຍເນາະ. ທີ່ຈິງພະເຈົ້ານີ້ສ້າງຜູ້ຊາຍຜູ້ຍິງມາເພື່ອແຕ່ງງານ ເພື່ອເປັນຄອບຄົວເນາະພີ່ນ້ອງ. ຄົນໃນໂລກນີ້ສ່ວນຫຼາຍກໍແຕ່ງແຫຼະ ແຕ່ວ່າເຫດຜົນທີ່ຄົນບໍ່ແຕ່ງງານ ອາດຈະມີຫຼາຍເຫດຜົນເນາະ ອາດຈະໜຶ່ງ ເລືອກຫຼາຍ ສອງ ບໍ່ສົມຫວັງໃນຄວາມຮັກ ບໍ່ມີຄວາມພ້ອມ ມີຂອງປະທານຢູ່ໂສດ ຫຼືວ່າມັກສະບາຍອື່ນໆ. ແຕ່ວ່າສ່ວນຫຼາຍນີ້ພີ່ນ້ອງ ພະເຈົ້າໃຫ້ຄົນນີ້ມີຄອບຄົວ ສ້າງມາເພື່ອແຕ່ງງານກັນເນາະ ເຂົາເພິ່ນວ່າບໍ່ແມ່ນ. ຫ້າມບໍ່ໃຫ້ຫຍັງພີ່ນ້ອງ? ກິນອາຫານບາງຊະນິດເນາະ. ພະເຈົ້າບອກວ່າພະເຈົ້າສ້າງມາທຸກຢ່າງກິນໄດ້ພີ່ນ້ອງ ແຕ່ກິນໂດຍການຂອບພະຄຸນເນາະ. 2 ໂກລິນໂທ ບົດທີ 11 ຂໍ້ທີ 13 ເຖິງຂໍ້ທີ 15 ກໍໄດ້ກ່າວໄວ້ ແລະ ຢູ່ໃນໂກໂລຊາຍ ບົດທີ 2 ຂໍ້ທີ 21 ກໍໄດ້ກ່າວໄວ້ເຊັ່ນດຽວກັນພີ່ນ້ອງ. ຊຶ່ງພະຄຳຂອງພະເຈົ້າໄດ້ສອນພວກເຮົາທັງຫຼາຍຢ່າງລະອຽດຢູ່ໃນທີ່ນີ້ ແລະ ໃນບົດທີ 4 ຂໍ້ທີ 4 ເຖິງຂໍ້ທີ 5 ນີ້ ສິ່ງສາລະພັດທີ່ພະເຈົ້າໄດ້ສ້າງເນາະ ເພິ່ນວ່າ ສິ່ງສາລະພັດທີ່ພະເຈົ້າໄດ້ສ້າງໄປນັ້ນ ບໍ່ຄວນປະຖິ້ມສິ່ງໃດເນາະ ໝາຍຄວາມທຸກສິ່ງພະເຈົ້າສ້າງຫັ້ນດີ ບໍ່ຄວນປະຖິ້ມສິ່ງໃດເລີຍ ເພາະພະເຈົ້າສ້າງໃຫ້ເປັນຂອງດີທັງໝົດເນາະ. ພະເຈົ້າສ້າງມາດີເບິດສູ່ຢ່າງເດີພີ່ນ້ອງໃນໂລກນີ້ ແຕ່ວ່າອັນບໍ່ດີນີ້ ເນື່ອງຈາກມະນຸດໃຊ້ບໍ່ຖືກ ເນື່ອງຈາກເຮົາບໍ່ໄດ້ໃຊ້ດ້ວຍການໂມທະນາຂອບຄຸນ ບໍ່ໄດ້ໃຊ້ຖວາຍກຽດແກ່ພະເຈົ້າເນາະ ມັນຜິດບ່ອນການໃຊ້ເນາະ ບໍ່ໄດ້ຜິດບ່ອນພະເຈົ້າສ້າງ. ສະນັ້ນພີ່ນ້ອງ ຢູ່ໃນ 1 ຕີໂມທຽວ ບົດທີ 4 ຂໍ້ທີ 3 ປະຖົມມະການ ບົດທີ 1 ຂໍ້ທີ 31 ກໍໄດ້ກ່າວໄວ້ຢ່າງຊັດເຈນກ່ຽວກັບເລື່ອງນີ້. ເຮົາຊິມາເບິ່ງປະການທີສອງພີ່ນ້ອງ ປະການທີສອງ ຄວາມຮັບຜິດຊອບຂອງຜູ້ຮັບໃຊ້ພະເຈົ້າທີ່ດີ ຈະຕ້ອງຮັບຜິດຊອບແນວໃດ? ຢູ່ໃນບົດທີ 4 ຂໍ້ 6 ຫາຂໍ້ 16 ຕ້ອງມີຄວາມຮັບຜິດຊອບແນວໃດ ຜູ້ຮັບໃຊ້ທີ່ດີຂອງອົງພະເຢຊູຄຣິດເຈົ້ານັ້ນ? ຢູ່ໃນບົດທີ 4 ຂໍ້ທີ 6 ນີ້ບອກວ່າ ຈະຕ້ອງບຳລຸງຕົນເອງດ້ວຍຖ້ອຍຄຳແຫ່ງຄວາມເຊື່ອເນາະ, ບຳລຸງຕົວເອງດ້ວຍພະຄຳຂອງພະເຈົ້າ, ດ້ວຍຖ້ອຍຄຳແຫ່ງຄວາມເຊື່ອ. ໝາຍຄວາມວ່າເຊື່ອໃນພະຄຳ, ເຮົາກ່າວ, ເຮົາສອນ, ເຮົາເຊື່ອ, ບໍ່ແມ່ນສອນຄົນອື່ນຊື່ໆ ແຕ່ບໍ່ເຊື່ອເນາະ. ສະນັ້ນຂໍພະເຈົ້າຊ່ວຍເຮົາພີ່ນ້ອງ ທີ່ຈະບໍ່ເປັນພຽງຄວາມຮູ້ເນາະ, ແຕ່ໃຫ້ເປັນສິ່ງທີ່ເກີດຂຶ້ນໃນຊີວິດຈິງຂອງພວກເຮົາ ໃນທຸກດ້ານຂອງຊີວິດ. ໂດຍກຳລັງຂອງເຮົາບໍ່ສາມາດເຊື່ອຟັງພະຄຳພະເຈົ້າໄດ້ພີ່ນ້ອງ, ແຕ່ໂດຍການນຳຂອງພະວິນຍານ. ພະຄຳພີນີ້ ພະວິນຍານເປັນຜູ້ດົນໃຈໃຫ້ຂຽນ. ເຮົາຢາກເຂົ້າໃຈກໍແມ່ນພະວິນຍານນຳ, ເຮົາຢາກເຊື່ອຟັງໄດ້ກໍແມ່ນພະວິນຍານຊ່ວຍໄດ້ພີ່ນ້ອງເນາະ, ພະວິນຍານຊ່ວຍ. ສະນັ້ນພີ່ນ້ອງທີ່ຮັກທັງຫຼາຍ ຂໍໃຫ້ເຮົາໄດ້ພິຈາລະນານຳກັນ. ຢູ່ໃນບົດທີ 4 ຂໍ້ທີ 7 ເພິ່ນວ່າ ໃຫ້ຫຼີກເວັ້ນຈາກນິຍາຍອັນໂງ່ງ່າວເນາະ, ນິຍາຍອັນໂງ່ງ່າວທີ່ຂັດກັບຫຼັກຄວາມເຊື່ອເນາະ. ສະນັ້ນໃນຖານະເຮົາເປັນຜູ້ຮັບໃຊ້ພະເຈົ້າພີ່ນ້ອງ, ໃນຖານະເຮົາເປັນຄຣິສຕຽນ, ຖ້ານິຍາຍອັນໃດທີ່ເຂົາເລົ່າມາແລ້ວມັນຂັດກັບຫຼັກພະຄຳພີ, ຫຼັກຄວາມເຊື່ອຄຣິສຕຽນ, ເຮົາກໍຄວນຫຼີກເວັ້ນ. ເປັນຫຍັງຈັ່ງໃຫ້ຫຼີກເວັ້ນ? ຄັນເຮົາບໍ່ຫຼີກນີ້ນະພີ່ນ້ອງ, ລາງເທື່ອເຮົາຊິເກີດຄວາມເຊື່ອໃນສິ່ງທີ່ບໍ່ຖືກຕ້ອງ ແລະ ຈະເຮັດໃຫ້ເຮົາເຂວໄປຈາກຄວາມເຊື່ອເນາະ ແລະ ກໍໃຫ້ຄວາມສຳຄັນສິ່ງເຫຼົ່ານັ້ນຫຼາຍກວ່າພະຄຳຂອງພະເຈົ້າ. ເອົາປັດຊະຍາຂອງໂລກນີ້, ຄ່ານິຍົມຂອງໂລກນີ້ສຳຄັນກວ່າພະຄຳຂອງພະເຈົ້າ. ແຕ່ເຮົາໃຊ້ພະຄຳຂອງພະເຈົ້ານີ້ສຳຄັນກວ່າທຸກສິ່ງ. ສ່ວນອັນອື່ນພີ່ນ້ອງ, ປັດຊະຍາໂລກນີ້ໃຊ້ໄດ້ບໍ່? ໃຊ້ໄດ້ ຖ້າມັນບໍ່ຂັດກັບຄວາມເຊື່ອ. ຄວາມຮູ້ໃຊ້ໄດ້ບໍ່? ໃຊ້ໄດ້ ຖ້າມັນບໍ່ຂັດກັບຄວາມເຊື່ອເນາະພີ່ນ້ອງ. ອັນນີ້ໃຫ້ເຮົາໄດ້ພິຈາລະນານຳກັນ. ແລະ ໃນບົດ 4 ຂໍ້ທີ 8 ນີ້ວ່າ ການນັບຖືພະເຈົ້າຢ່າງຖືກຕ້ອງນີ້ມີປະໂຫຍດທຸກຢ່າງເນາະ. ການຝຶກຝົນຮ່າງກາຍມີປະໂຫຍດ, ແຕ່ນັບຖືພະເຈົ້າຢ່າງຖືກຕ້ອງນີ້ມີປະໂຫຍດທຸກຢ່າງພີ່ນ້ອງເນາະ, ມີປະໂຫຍດທຸກຢ່າງ. ເພາະສະນັ້ນນີ້ຂໍພະເຈົ້າຊ່ວຍເນາະ ທີ່ເຮົາຈະນັບຖືພະເຈົ້າຢ່າງຖືກຕ້ອງ, ຈະໄດ້ຮັບຕາມພະສັນຍາ ທັງໃນປັດຈຸບັນ ແລະ ອະນາຄົດ. ໝາຍຄວາມວ່າໃນໂລກນີ້ກໍຈະໄດ້ຮັບພະພອນ, ຈາກໂລກນີ້ໄປກໍຈະໄດ້ຮັບມໍລະດົກ, ຈະໄດ້ຮັບບຳເດັດພີ່ນ້ອງ, ໄປຢູ່ກັບພະອົງ, ຈະບໍ່ໄດ້ໄປໃຊ້ເວນໃຊ້ກຳ ຫຼື ໃຊ້ບາບໃຊ້ກຳ. ບົດ 4 ຂໍ້ 9 ນີ້ເພິ່ນມາ ຕອນນີ້ນະພີ່ນ້ອງ, ຂໍ້ນີ້ນີ້ ເພິ່ນໃຫ້ເຮົານີ້ສັດຈິງເນາະ, ຮັບເອົາໄວ້. ເພິ່ນວ່າຂໍ້ຄວາມອັນໃດສັດຈິງໃຫ້ເຮົາຮັບເອົາໄວ້ ແລະ ເຊື່ອຢ່າງຄົບຖ້ວນ. ໝາຍຄວາມວ່າເຮົາຈະປະຕິເສດພະຄຳຂອງພະເຈົ້າຂໍ້ໃດຂໍ້ໜຶ່ງບໍ່ໄດ້. ຂໍ້ທີ 10 ບອກວ່າ ພວກເຮົາຈະຕ້ອງເຮັດວຽກຢ່າງໜັກ ແລະ ອົດທົນເນາະພີ່ນ້ອງ. ຜູ້ຮັບໃຊ້ພະເຈົ້າທີ່ດີນີ້ຕ້ອງເຮັດວຽກຢ່າງໜັກ, ທຸ່ມເທໃນການປະກາດ, ທຸ່ມເທໃນການຮັບໃຊ້, ໃນການສິດສອນ ແລະ ຮັບໃຊ້ໃນວຽກງານຕ່າງໆໃນຄຣິສຕະຈັກ ແລະ ມີຄວາມອົດທົນຕໍ່ຄວາມຍາກລຳບາກທຸກດ້ານຂອງຊີວິດເນາະພີ່ນ້ອງ, ແມ້ກະງານຮັບໃຊ້. ເພາະສະນັ້ນຢູ່ໃນພະຄຳພະເຈົ້າ 1 ຕີໂມທຽວ ບົດທີ 4 ຂໍ້ທີ 8, ໂຄໂລຊາຍບົດທີ 1 ຂໍ້ທີ 29 ກໍໄດ້ສອນໄວ້ຢ່າງຊັດເຈນກ່ຽວກັບສິ່ງເຫຼົ່ານີ້ພີ່ນ້ອງ. ບັດນີ້ ຜູ້ຮັບໃຊ້ທີ່ດີນີ້ຈະຕ້ອງດຳເນີນຊີວິດທີ່ເປັນແບບຢ່າງທີ່ດີດ້ວຍ. ຢູ່ຂໍ້ 11 ຫາຂໍ້ 16 ພີ່ນ້ອງ, ບົດທີ 4 ຂໍ້ 11 ຫາຂໍ້ 16. ພະຄຳຂອງພະເຈົ້າບອກວ່າ ແນະນຳ ແລະ ສັ່ງສອນຜູ້ອື່ນໃນເລື່ອງຄວາມຈິງເນາະ, ແນະນຳ ແລະ ສັ່ງສອນຜູ້ອື່ນໃນເລື່ອງຄວາມຈິງ. ອັນນີ້ແມ່ນໜ້າທີ່ຫຼັກຂອງຜູ້ຮັບໃຊ້ທີ່ດີ. ແລະ ເຮັດຫຍັງອີກພີ່ນ້ອງ? ຂໍ້ທີ 12 ບອກວ່າ ເປັນແບບຢ່າງໃນດ້ານການດຳເນີນຊີວິດເນາະ, ບໍ່ແມ່ນສອນດີຊື່ໆ ຂໍ້ມູນຖືກຕ້ອງ, ແຕ່ໃຫ້ເປັນແບບຢ່າງໃນດ້ານການດຳເນີນຊີວິດ. ເຮົາຈະເປັນແບບຢ່າງໄດ້ຢ່າງໃດພີ່ນ້ອງ? ໜຶ່ງ ເຮົາເຊື່ອຟັງພະຄຳພະເຈົ້າ, ເຮົາໃຫ້ພະວິນຍານບໍລິສຸດເຈົ້ານຳພາ. ເພາະສະນັ້ນພີ່ນ້ອງ ຫຼາຍເທື່ອຫຼາຍ ພະເຈົ້າໃຊ້ຄົນມາເຕືອນ, ເຮົາບໍ່ຍອມຮັບເນາະພີ່ນ້ອງ, ເຮົາບໍ່ຍອມຮັບການຕັກເຕືອນເນາະ, ອັນນີ້ກໍບໍ່ແມ່ນທ່າທີທີ່ຖືກຕ້ອງ. ບົດທີ 4 ຂໍ້ 13 ວ່າເປັນແບບຢ່າງໃນດ້ານການຮັບໃຊ້ດ້ວຍເນາະ, ວ່າດຳເນີນແບບຢ່າງໃນດ້ານການຮັບໃຊ້ພະເຈົ້າ ດຸໝັ່ນເນາະ, ບໍ່ວ່າຈະເລື່ອງການສິດສອນ, ການປະກາດ, ການຢ້ຽມຢາມ ແລະ ຮັບໃຊ້ອື່ນໆໃນຄຣິສຕະຈັກເນາະ, ມີວຽກອັນໃດເນາະ, ງານຕ່າງໆທີ່ຄຣິສຕະຈັກຈັດຂຶ້ນເນາະ, ກໍຂໍໃຫ້ເຮົາໄດ້ຮ່ວມຮັບໃຊ້. ແລະ ຢູ່ໃນຂໍ້ທີ 14 ພີ່ນ້ອງ, ໃຊ້ຂອງປະທານຢ່າງມີຄວາມຮັບຜິດຊອບເນາະ, ໃຊ້ຂອງປະທານຢ່າງມີຄວາມຮັບຜິດຊອບ. ຫຼາຍເທື່ອເຮົາໃຊ້ໄປໂດຍບໍ່ມີຄວາມຮັບຜິດຊອບພີ່ນ້ອງ. ສະນັ້ນພະຄຳຂອງພະເຈົ້າ ອົບພະຍົບບົດທີ 24 ຂໍ້ທີ 7, ໂຍຊວຍບົດທີ 8 ຂໍ້ທີ 35 ແລະ 2 ກະສັດບົດທີ 23 ຂໍ້ທີ 2 ກໍໄດ້ເວົ້າໄວ້ຢ່າງຊັດເຈນພີ່ນ້ອງ ກ່ຽວກັບສິ່ງເຫຼົ່ານີ້. ສະນັ້ນພີ່ນ້ອງ ບົດຮຽນສຳລັບເຮົານີ້ ການປົກປ້ອງຄວາມຈິງອັນທີໜຶ່ງນີ້ພີ່ນ້ອງ, ເຮົາຈະຕ້ອງຫຍັງພີ່ນ້ອງ? ເຮັດໜ້າທີ່ຂອງສິດຍາພິບານ. ອັນທີສອງນີ້ພີ່ນ້ອງ, ເຮົາຕ້ອງຮັບຜິດຊອບເນາະ ຕໍ່ໜ້າທີ່ທີ່ໄດ້ຮັບມອບໝາຍ ເປັນເລື່ອງສຳຄັນພີ່ນ້ອງ ທາງດ້ານການຮັບໃຊ້ ແລະ ການດຳເນີນຊີວິດ. ດັ່ງນັ້ນ ຕະຫຼອດເວລາທີ່ຜ່ານມານີ້ ເຮົາເປັນຢ່າງນັ້ນແລ້ວຫຼືຍັງພີ່ນ້ອງ? ຖ້າຍັງ ເມື່ອເຮົາໄດ້ສຶກສາພະຄຳພີຕອນນີ້ ໃຫ້ມີໂອກາດໄດ້ທົບທວນ ແລະ ຂໍພະວິນຍານບໍລິສຸດເຈົ້າຊ່ອຍຂ້ານ້ອຍ ແລະ ທ່ານທັງຫຼາຍ. ເຮົາຈະອະທິຖານນຳກັນ. ພະເຈົ້າ ພວກລູກຂອບຄຸນພະອົງສຳລັບຖ້ອຍຄຳຂອງພະອົງ. ຂໍພະເຈົ້າອວຍພອນຖ້ອຍຄຳຂອງພະອົງໃຫ້ເກີດຜົນໃນຊີວິດຂອງຂ້ານ້ອຍ ແລະ ພີ່ນ້ອງທຸກທ່ານທີ່ຍິນໄດ້ຟັງຮ່ວມກັນ. ລູກອະທິຖານໂມທະນາຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ ແລ້ວພົບກັນໃໝ່ໃນໂອກາດຕໍ່ໄປ. ພະເຈົ້າອວຍພອນ.